ຢືນນຳພໍ່ເຈົ້ານີ້. ມາ ມາ ມາຢືນຂ້າງພໍ່ເຈົ້າມາ ມາຢືນຂ້າງພໍ່ເຈົ້າມາ. ໜຶ່ງ ສອງ ຍິ້ມ ຍິ້ມຈັກບາດໜຶ່ງຢູ່. ຫັ້ນຕົວະເນາະ. ເຮົາຍິ້ມບໍ່ໄດ້ ຍິ້ມບໍ່ຄ່ອຍເປັນ. ໜຶ່ງ ສອງ ຍິ້ມ ມາຍິ້ມ. ເນາະ ຫຍອກນ້ອງເພິ່ນ ນ້ອງເພິ່ນຫົວ ພີ່ນ້ອງເນາະ. ຝົນຟ້າຊົນລະປະທານ ພີ່ນ້ອງເນາະ. ຊຸມື້ນີ້ກໍລະເວັ້ນບໍ່ໄດ້ແລ້ວເນາະ. ນ້ອງຫົວຫຍອງເພິ່ນມາແຕ່ຫາໜໍ່ໄມ້. ປາໂທ້ ໄປລັກຊົນຢູ່ເຮືອນນ້ອງເຈົ້າ. ເປັນລັກຊົນຢູ່ເຮືອນເຈົ້າເດີ ນ້ອງຫົວຫຍອງ ມື້ກີ້ນີ້ ໄປຊົນຝົນນະ. ຊຸມາພາກັນໄປລັກຊົນຝົນ. ໂອ້ຍ ມີດເອົາລົງແດ່ ຊິຖືກຫົວກັນເດ້ຫະ. ຕົກລົງຫັ້ນນະ. ປາໂທ້ ນ້ອງເພິ່ນກໍບໍ່ໄດ້ຢູ່ເນາະ ຝົນຕົກຝົນລິນກໍໄດ້ ພາກັນອັນວ່າໄປຫາໜໍ່ໄມ້ມາຄ້ຳມາຂາຍ ພໍໄດ້ເງິນຊື້ຂະໜົມເນາະ. 5 ໂລນະ ຈານໂຕະເລີຍ 30 ນະ ເນີນາ 5 ໂລນະ. ໂອ້ ຝົນຕົກແຮງພີ່ນ້ອງເນາະ. ລໍຖ້າອັນວ່າໄມ້ເນາະ ມື້ນີ້ເພິ່ນຊິເອົາມາລົດຄັນໜຶ່ງກ່ອນເນາະ. ນ້ອງຫົວຫຍອງໄດ້ເທົ່າໃດ ນ້ອງຫົວຫຍອງ? 25 ພັນ. ໂອ້ຍເນາະ ທາງນັ້ນມີແຕ່ແດງເດືອດພີ່ນ້ອງເນາະ. ໂອ້ຍ ປົບກ່ອນ ປົບກ່ອນ ຂໍຊົນນຳນ້ອງເພິ່ນກ່ອນ. ໂອ້ ຝົນຕົກແຮງ ເປັນໄດລະ? ໂອ້ ປົບກ່ອນພີ່ນ້ອງເນາະ. ກໍຖືວ່າເປັນອາຊີບສ້າງລາຍໄດ້ໃນໝູ່ບ້ານແບບວ່າດີເລີຍເດ້ພີ່ນ້ອງເນາະ. ເພິ່ນມາຮັບຊື້ໜໍ່ໄມ້ແບບແກະເປືອກອອກຮຽບຮ້ອຍ ໄປຂາຍຕໍ່ຢູ່ຫວຽດເນາະ. ຈັກຊິໄດ້ໂລເທົ່າໃດກໍບໍ່ຮູ້ຄືກັນເນາະ ແຕ່ເພິ່ນຊື້ຢູ່ໝູ່ບ້ານນີ້ໂລລະ 5,000 ກີບເນາະ ຫຼືກໍປະມານ 7 ບາດບໍ່ ຫຼື 7 ບາດ ຫຼືບໍ່ຮອດ 10 ບາດພີ່ນ້ອງເນາະ ໂລໜຶ່ງກໍໄດ້ປະມານນັ້ນເນາະ. ທາງນ້ອງຫົວຫຍອງເພິ່ນ ຜູ້ທາງນັ້ນກໍຫຼົບຟ້າຫຼົບຝົນຢູ່ພີ່ນ້ອງເນາະ. ໂທ້ ແຮງແທ້ນີ້. ໂອ້ຍ ບໍ່ຢູ່ລະເນາະ ຂຶ້ນໄປຢູ່ເທິງເຮືອນນຳນ້ອງເພິ່ນກ່ອນເນາະ. ຂໍຊົນຂໍເຊົານຳເດີນ້ອງເດີ. ມານັ່ງຄອຍທາງແຫຼະ. ສະບາຍດີທາງນ້ອງລັງ. ໂອ້ຍເນາະ ຝົນຕົກຝົນເຊົາ. ເອົາ ຂໍອະນຸຍາດຕິດໄມນຳແດ່ເນາະ. ໂອ້ຍ ຄືຫຍັບໄປໃກ້ແທ້ ບໍ່ຢ້ານຕົກບໍ່ນະ? ຮະ? ຫຍັບໄປໃກ້ແທ້ ບໍ່ຢ້ານຕົກບໍ່? ບໍ່ ບໍ່ຢ້ານ. ແຮງແທ້. ເນາະ. ໂອ້ ເພິ່ນເຮັດອັນນີ້ອອກມາປິດໄວ້ເດ້ນີ້ເນາະ. ກິນເຂົ້າທ່ຽງແລ້ວບໍ່? ກິນເຂົ້າເພນແລ້ວ? ກິນແລ້ວ. ກິນແລ້ວເນາະ. ໄດ້ຫຍັງກິນເຂົ້າ? ກິນໜໍ່ໄມ້. ໄດ້ໜໍ່ໄມ້ຄືເກົ່າ. ແກງໜໍ່ໄມ້. ແກງໜໍ່ໄມ້ອີກແລ້ວພີ່ນ້ອງເນາະ. ເອົາ ມື້ນີ້ເນາະ ທາງຈຸມາຍຊິມາລໍຖ້າໄມ້ເດີເນາະ ມາໜຶ່ງຄັນລົດໄຖກ່ອນ. ເພິ່ນກໍຫາໄມ້ບໍ່ທັນ ເພາະວ່າຝົນຕົກ ເອົາລົງມາແຕ່ພູບໍ່ໄດ້ເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ ນ້ອງລັງ. ໄປໃສບໍ່ໄດ້ຊ່ວງນີ້ເນາະ ເນື່ອງຈາກຝົນຟ້າອາກາດບໍ່ເອື້ອອຳນວຍປານໃດ ແມ່ນບໍ່? ໂດຍ ແມ່ນແຫຼະ. ເອົາເນາະ ກະຂໍຊົນຂໍເຊົານຳຊາວບ້ານຊາວຊ່ອງເພິ່ນນີ້ແຫຼະພີ່ນ້ອງເນາະ. ໂຕ ມາ ມາພີ້ ມາພີ້ ຂ້ອຍຢ້ານມັນໂຍນລົງຫັ້ນອີກແລ້ວນະເນາະ. ບໍ່ໂຍນ. ເອົາຕະກູ້ ຕະກູ້ກ່ອນເນາະ. ຕະກູ້ ຕະກູ້. ເປັນໃດ ດີໃຈຢູ່ບໍ່? ດີໃຈແຫຼະ. ດີໃຈຢູ່ເນາະ. ໂດຍ. ຊິໄດ້ໄມ້ແຫຼະ ແຕ່ວ່າເພິ່ນຊິມາໃຫ້ຄັນໜຶ່ງກ່ອນພີ່ນ້ອງເນາະ. ມີແຕ່ໃຫ້ທາງນ້ອງອາທາງກັບອາທິງນີ້ແຫຼະ ລໍຖ້າຂົນຊ່ອຍກັນ. ມື້ກີ້ນີ້ທາງນ້ອງທິງກະວ່າຊິໄປຂຸດຄອງໃຫ້ບ່ອນທີ່ວ່າທາງລຸງຈັນປັບດິນໄວ້ພີ່ນ້ອງເນາະ. ໂທ້ ແດງເດືອດພີ່ນ້ອງເນາະ. ທາງລຸງຈັນເພິ່ນປັບດິນໄວ້ແລ້ວ ຢ້ານນ້ຳມັນກັດເຊາະອອກ ແລ້ວກໍເລີຍອັນຊິພາກັນໄປຂຸດໄວ້ໃຫ້ເພິ່ນວ່າເນາະ. ທາງນ້ອງທິງເພິ່ນມີນ້ຳຈິດນ້ຳໃຈງາມຫຼາຍເນາະ. ໄປໃສກໍບໍ່ໄດ້ພີ່ນ້ອງເນາະ ຝົນຕົກ. ຕັ້ງແຕ່ທ່ຽງແລ້ວມາຢູ່ບ້ານນ້ອງເພິ່ນນີ້ກໍໄດ້. ອັນນີ້ກໍເປັນເວລາຈັກໂມງແລ້ວນີ້ນະ? ເບິ່ງກັນພີ່ນ້ອງເນາະ ບ່າຍເຄິ່ງແລ້ວ ບ່າຍໂມງເຄິ່ງແລ້ວ. ເພິ່ນວ່າອີກເຄິ່ງຊົ່ວໂມງພີ່ນ້ອງເນາະ ປະມານບ່າຍ 2 ພຸ້ນແຫຼະຊະ. ເນາະ ພີ່ຊິເອົາຂຶ້ນມາໄວ້ພີ້ໄດ໋ເນາະ ເອົາຂຶ້ນມາໄດ້ຢູ່ຕິເນາະ ຊິເອົາໄມ້ຂຶ້ນມາໄວ້ພີ້ໄດ໋ ເອົາມາໄດ້ ເອົາຂຶ້ນມາໄດ້ຢູ່ຕິເນາະ. ດຽວລໍຖ້າກ່ອນພີ່ນ້ອງເນາະ ເອົາສັກຄູ່ພີ່ນ້ອງເນາະ ລໍຖ້າຟ້າຖ້າຝົນນຳກັນເນາະ. ເມື່ອວານນີ້ກໍຝົນຕົກເບິດມື້ ມື້ນີ້ກໍຕົກອີກແລ້ວພີ່ນ້ອງເນາະ. ມີແຕ່ຊິວ່າເມືອບ້ານຊິໄປຫາຍາມຫຼີຍາມຕ້ອນ ໄປເກັບຈິຫຼໍ່ຈິນາຍກິນພຸ້ນແຫຼະພີ່ນ້ອງເນາະ ທາງເຮົາກໍໄດ້. ເຮົາເກັບຈິຫຼໍ່ຈິນາຍ ຊ່ວງນີ້ກໍທາງບ້ານເຮົາກໍ ໂອ້ຍ ນ້ຳຖ້ວມຫຼາຍພາກຢູ່ພີ່ນ້ອງເນາະ. ເພິ່ນວ່າແຖວເມືອງຈຳພອນຊິຖ້ວມ ເມືອງທີ່ບ້ານບ່າວເຜິ້ງຢູ່ຫັ້ນນະພີ່ນ້ອງເນາະ ແຕ່ວ່າບໍ່ແມ່ນບ້ານທາງສາວນາງເດ້ເນາະ ເມືອງຈຳພອນນະ ເພິ່ນວ່ານ້ຳຊິຖ້ວມ ນ້ຳຖ້ວມຫັ້ນບໍ່ພີ່ນ້ອງເນາະ. ປົກກະຕິກໍຖ້ວມຊຸປີເດ້ ທາງບ້ານນະກໍໄດ້. ດຽວຊິ ຖ້າວ່າມີໂອກາດທາງບ່າວເຜິ້ງໄປມາຫາສູ່ໄດ້ງ່າຍ ກໍຊິໄປເກັບພາບບັນຍາກາດເພິ່ນຍົກຍໍວິຖີຊີວິດຊາວບ້ານເພິ່ນ ນ້ຳຖ້ວມມາແລ້ວເພິ່ນຍົກຍໍເອົາປາ ພີ່ນ້ອງເນາະ. ບ້ານອ້າຍຫາປານີ້ກໍຫາງ່າຍເດ້ ປາເດ້ ບ້ານອ້າຍ. ບ້ານເຈົ້ານີ້ຫາງ່າຍບໍ່? ບໍ່ງ່າຍເລີຍ. ໂດຍ. ແທບຊິບໍ່ມີ. ຕາມຫ້ວຍຕາມຮ່ອງນີ້ກໍຫາຍາກບໍ່ລະ? ໂດຍ ຫາຍາກ. ພີ່ນ້ອງເນາະ ເອົາ ຄືວ່າແຫຼະ ທາງບ້ານເຮົາມັນແບບເປັນພື້ນທີ່ລາບລຽບເນາະ ມີຫ້ວຍໜອງຄອງບຶງອຸດົມສົມບູນຫຼາຍເນາະ. ຢູ່ທາງບ້ານນ້ອງເພິ່ນບັດມີພວກໜໍ່ໄມ້ ພວກກ້ວຍ ປູກພືດນີ້ຕິດດີທາງບ້ານນ້ອງເພິ່ນ. ທາງບ້ານເຮົາບັດປູກພືດຕິດບໍ່ຄ່ອຍດີ ແຕ່ວ່າມີສັດນ້ຳເນາະຫຼາຍ. ມັນຊິຕ່າງກັນບ່ອນນີ້ ສັດນ້ຳທີ່ຂ້ອນຂ້າງຫຼາຍຊະນິດພັນກວ່າບ້ານນ້ອງເພິ່ນ. ເອົາ ລໍຖ້າອີກຈັກໜ່ອຍເນາະນ້ອງເນາະ. ໂດຍ. ເອົາ ລໍຖ້າ ໂຕຜູ້ເນາະ. ເຈົ້າຂອງເຮືອນບໍ່ນີ້? ເຈົ້າຂອງເຮືອນເດ້. ເພິ່ນຊິໄປໃສຫັ້ນນະ? ເອົາໜໍ່ໄມ້ຕໍ່ເດ້. ໂອ້ ມາຂາຍແລ້ວໄປຫາຕໍ່ເລີຍນີ້ເນາະ. ໄດ້ຢູ່ໄດ້ນອນໄດ້. ເບິ່ງ ເບິ່ງ ພີ່ນ້ອງເບິ່ງ ມື້ຄືນນີ້ຂາຍໄດ້ 25,000 ພີ່ນ້ອງເນາະ. ໄປອີກລະ ເປັນທາງນ້ອງຫົວຫຍອງເນາະ ເຈົ້າຂອງເຮືອນທີ່ເຮົາພາກັນມານັ່ງຢູ່ຂະໝູຂະເມົາແຫຼະພີ່ນ້ອງເນາະ. ແມ່ນແນວນັ້ນເນາະ ກໍຈະຄືນົກເຈົ້ານົກຍາງໄປຈັ່ງຊີ້ກໍວ່ານະ. ໂດຍ. ໂອ້ຍ ປຽບທຽບໃສ່ໄດ້ກໍໃສ່. ໂດຍ ສະບາຍດີທາງລຸງໜວດເນາະພີ່ນ້ອງ. ໂດຍ ທາງລຸງຈັນນຳພີ່ນ້ອງເນາະ. ຕຽງ ມີຕຽງກໍນັ່ງ ກໍຊິນັ່ງບໍ່ໄດ້ພີ່ນ້ອງເນາະ. ແບ້ບໍ່ຂຶ້ນ ແບ້ຂຶ້ນ ໄກ່ຢຽບເນາະ. ພື້ນບ້ານເພິ່ນກໍຍ່າງແຮງກໍບໍ່ໄດ້ເນາະ ຢ້ານເອົາແຂ້ວໄປສັບພື້ນປູນເພິ່ນ ປູນເພິ່ນແຕກອີກ. ພໍມີເງິນຊື້ເປເນາະ. ໂອ້ ເປນີ້ມັນຢາກຫາບ່ອນຜູກຍາກເດ້. ຜູກຕາລ່າງເຮືອນເຈົ້ານີ້ແຫຼະ. ເອົ້າເນາະ ຕາລ່າງເຮືອນເພິ່ນ ມີເປັນຕັ່ງ ເປັນຕັ່ງເປັນຫຍັງກໍໄຄຢູ່. ຍັງວ່າຈັບຍ້າຍໄປໂລດເນາະ. ເອົາ ຕັ້ງກໍຕ່າງຫາກ ຕັ້ງກໍຕ່າງຫາກ ເປກໍຕ່າງຫາກ. ແມ່ນ. ໂອ້ຍ ເອົາ ຄືຊິເອົາຫຼາຍອັນແທ້ລະບາດນີ້ພີ່ນ້ອງ. ເອົາເງິນໃສມາຊື້ບາດນີ້? ມີໝ່ອງນັ່ງເນາະ. ແມ່ນ. ຕັ້ງເພື່ອນຄືເປັນທີ່ນັ້ນນີ້ນະ. ບໍ່ແລ້ວ ຕັ້ງພັບຕັ້ງຫຍັງນີ້ນະ. ຕັ້ງພັບບໍ່? ແມ່ນເຈົ້າ ເປັນຕັ້ງປິກນິກປິກຫຍັງນີ້ນະ. ພໍໄດ້ນັ່ງກາງດົງກາງເດີ່ນໄວ້ ໃສ່ກະວ່າໄປແລ້ວເນາະ. ນັ່ງຄອງຄອຍຖ້າວັນເວລາ ບໍ່ຖ້າຄົນອີກແລ້ວພີ່ນ້ອງເອີຍເນາະ. ຝົນຟ້າຊົນລະປະທານກະມາກ່ອນໄມ້. ອັນນີ້ເປັນແຄມເດ້ ເປັນແຄມພະນັກງານເດ້. ແຄມພະນັກງານບໍ່? ເອົາ ໂອ້ຍ ມີແຕ່ແຄມຊຸມເຮົານີ້ແຫຼະ. ພະນັກງານກໍເຮົານີ້ແຫຼະ. ເພາະວ່າເຮົາຕ້ອງວ່າຖ້າເພິ່ນເຮືອນຢູ່ພຸ້ນ ເຮົາມີໝ່ອງຢູ່. ໂດຍ. ເຮົາຕ້ອງມານີ້. ແມ່ນໄດ໋ລຸງໜວດນະ. ຂໍຊົນຂໍເຊົາໃນຕາລ່າງເຮືອນຕາລ່າງຊານເພິ່ນນີ້ແຫຼະໄປກ່ອນ. ຂະໜາດຕົວນ້ອງເອງກໍຍັງບໍ່ຮູ້ວ່າຊິນອນໃສຢູ່ນະ. ໂດຍ. FC ຫຼາຍທ່ານກໍເພິ່ນວ່າແນະນຳວ່າໃຫ້ຊື້ແຄ່ໄປນອນ ໃຫ້ນ້ອງເພິ່ນນອນຢູ່ຕາລ່າງເຮືອນນ້ອງພິງ. ນ້ອງເພິ່ນບອກແລ້ວມື້ນັ້ນ ນ້ອງເພິ່ນຊິມານອນຢູ່ເຮືອນນ້ອງຫົວຫຍອງ. ໂດຍ. ເອົ້າ ບໍ່ແມ່ນບໍ່? ແມ່ນເນາະ ແມ່ນເນາະ. ບໍ່ແມ່ນພີ່ນ້ອງເນາະ. ມາພີ້ ມາທາງນີ້ລົດໄຖບໍ່ຄ່ອຍເຫັນເລີຍພີ່ນ້ອງເອີຍ. ໂອ້ ໃຜນະ ໃຜນະ ບ້ານເຮົາບໍ່ນີ້? ບ່າວໄລບໍ່ນະ? ໂອ້ ບ່າວໄລບໍ່ນະ? ແມ່ນອີ່ຫຼີ ລຸຍອີ່ຫຼີນີ້. ຈຳເປັນແລ້ວພີ່ນ້ອງເອີຍເນາະ. ລາວບໍ່ເຫັນເຮົານະ ບໍ່ເຫັນ. ໃຊ່ເດ້ເພິ່ນວ່າເນາະ ບໍ່ເຫັນອີ່ຫຼີລຸງໜວດເອີຍ. ຮະ? ບໍ່ເຫັນອີ່ຫຼີ. ຄັນເຫັນແລ້ວຕ້ອງຂຶ້ນເອົາ ຂຶ້ນລົດ ຂຶ້ນມາພີ້. ໄປໃສເດ້ເພິ່ນວ່າເນາະ. ເອົາ ຊອບເບິ່ງ ຊອບເບິ່ງ ພີ່ນ້ອງ ຊອບເບິ່ງ. ຊອບເບິ່ງ. ດີດມືເອົາບໍ່ນະ? ບໍ່ເຫັນວ່າ. ອໍ ເອົາເບິ່ງເດີ ເບິ່ງເດີ ພີ່ນ້ອງເດີ ເບິ່ງກັນ. ບໍ່ເຫັນອີ່ຫຼີບໍ່ນະ? ເອີຍ ໂອ້ ບໍ່ ປາຈຸໄນ ປາຈຸໄນ ວ່າແລ້ວນະ ບໍ່ເຫັນເລີຍ. ເກີດຕະເບິນຕະເລີຍກຶກ ໂອ້. ເອົາ ບໍ່ໄດ້ມາທ່ຽວບໍ່ນະ? ໄດ້ຢູ່ ໄດ້ຢູ່. ໄດ້ບໍ່? ໄປທ່ຽວກັບ. ໂອ້ ຄ່ອຍໄດ້ ຄ່ອຍໄດ້. ໂອ້ຍ ໂທດ ໂທດ ຕະເບີ ຕະເບີ. ໂອ້ ເນາະ ປາດ ກ້ວຍເຕັມຫຼັງລົດ. ປາດ ບ່າວໄລສາຍລຸຍເນາະ. ຂ້ອຍ ປຽກເບິດ ປຽກເບິດບໍ່? ເຈົ້າເຫັນຮຸ່ງຢູ່ບໍ່? ໃສຫະ? ບໍ່ເຫັນແລ້ວ. ໂອ້ຍ ແຍ່ດີນີ້ເນາະ. ເຈັບຕາເດ້. ໂອ້ ຝົນຖືກ. ເຮັດແນວນີ້ແຫຼະມານີ້. ໝວກກັນນັອກ ໝວກກັນນັອກໄປໃສ? ຮະ? ໝວກກັນນັອກເດ້. ບໍ່ໄດ້ຖື. ເອົາໂກຍ ເບິດຊ່ຳນັ້ນພີ່ນ້ອງເນາະ. ອັນຕະລາຍບໍ່ໃສ່ໝວກກັນນັອກ. ຈັບກ່ຽວໄວ້ ຈັບຂ້າງ. ຮະ ສົມມຸດວ່າ ເວົ້າ ຂໍໂທດຂໍອະໄພພີ່ນ້ອງເນາະ ເຈົ້າບັດແຮ່ງຄົນພາຍລົມບ່ອຍ. ສົມມຸດເຈົ້າພາຍລົມອອກມາໄດ້ຊະ ລົມຄົນດຽວເລີຍ. ເອົາ ກໍ ຈຳເປັນເລີຍເນາະ. ເປັນຫຍັງ ລົມເອງເນາະ. ໂອ້ຍເນາະ ເວົ້າຂໍໂທດຂໍອະໄພເດີພີ່ນ້ອງເດີ ເວົ້າຄວາມຂີ້ຮ້າຍ. ຝົນຕົກຟ້າລົງ ນ້ຳຖ້ວມ ແຕ່ວ່ານ້ຳບໍ່ໄຫຼພີ່ນ້ອງເອີຍ. ໂດຍ ໂຕນັ່ງຂະໝູກຂະເມົາຢູ່ນີ້ເນາະ. ເອົາມາປູນຳບ່າວໄລເສື້ອເຈົ້ານະ. ຮະ? ເສື້ອກັນຝົນເຈົ້ານະ. ຫຍອກລາວພີ່ນ້ອງເນາະ. ໂຕ ພື້ນນິດດຽວມັນຕິດຕົມເນາະ. ເອົ້າ ນ້ຳມັນ ນ້ຳທະລັກເຂົ້າມານີ້ເດ້. ຂຸດໃຫ້ເພິ່ນກິນນີ້. ລຸງຈັນໄປຂຸດຮ່ອງນ້ຳໄວ້ເມື່ອກີ້ນີ້ພີ່ນ້ອງເອີຍເນາະ. ເວລາເຮັດຢູ່. ແລະ ຄືເມື່ອກີ້ນີ້ນະພີ່ນ້ອງ ກັບມາແຕ່ຫາໜໍ່ໄມ້ ກໍໄປຫາໜໍ່ໄມ້ອີກແຫຼະ. ນ້ອງຫົວຍອງເພິ່ນນັ້ນລະ. ເອົາ ມີແຕ່ວ່າລໍຖ້ານຳກັນພີ່ນ້ອງເນາະ. ໂດຍ ຖ້າລຸ້ນເບິ່ງນຳກັນ ຖ້າຍູ້ລົດຊ່ອຍກັນເນາະ. ມາ ກຳລັງມາ. ອີກຈັກນາທີລຸງເພິ່ນວ່າ? ໂອ້ ຄົບ 30 ນາທີຍັງບໍ່ຮອດຢູ່ເນາະ. ຄົບ 30 ນາທີ ເອົາແລ້ວ ສົງໄສເພິ່ນຕິດຝົນ. ບໍ່ຮອດຢູ່. ສົງໄສເພິ່ນຕິດຝົນບໍ່ຈັກ. ແມ່ນລະບົບນຳທາງຂັບເຄື່ອນນະ. GPS ອັນຕົວລົງຄອງບໍ່? ເອົາ ພີ່ນ້ອງເນາະ ລໍຮັບໄມ້ກ່ອນພີ່ນ້ອງເນາະ. ວ່າຊິຢູ່ຕໍ່ ຫຼືຊິພາກັນກັບ ກະຖ້າຟັງກັນອີກເທື່ອໜຶ່ງພີ່ນ້ອງເນາະ ຍັງບໍ່ແນ່ຊັດເນາະ. ໄປ ລໍຖ້າພີ່ນ້ອງ. ໂດຍ ສະບາຍດີທາງບ່າວໄລສາຍລຸຍເນາະ. ໂຕພີ່ນ້ອງເນາະ ມາແລ້ວ ມາແລ້ວ ບາດນີ້ບໍ່ທັນພີ່ນ້ອງເນາະ. ເມື່ອກີ້ນີ້ຂໍອະນຸຍາດເຂົ້າຫ້ອງນ້ຳຫ້ອງໃນ. ນັບນຳເດີ 80 ເສັ້ນເດີນ້ອງເດີ. ຄິວໜຶ່ງບໍ່ລຸງອັນນີ້? ຄິວປາຍເດ້. ໂອ້ ຄິວໜຶ່ງມັນແຄ່ 60 ເສັ້ນໜຶ່ງ. ຄິວໜຶ່ງຕໍ່ 60 ເສັ້ນເນາະ. ແມ່ນ. ສັ່ງມາສອງຄິວກໍເຫຼືອອີກ 40 ເນາະ 40 ປາຍ. ໄມ້ຢ່າງງາມ. ໂດຍ. ໃຊ້ໄມ້ຫຼາຍຂະໜາດເນາະ ເຮືອນຫຼັງໜຶ່ງພີ່ນ້ອງເອີຍ. ແຕ່ວ່າຕີເປັນຕົ້ນນີ້ ແທບຊິບໍ່ຢາກຄິດເລີຍພີ່ນ້ອງເນາະ. ທາງພໍ່ເພິ່ນມານັບເອົາເອງເລີຍນີ້ເນາະ. ເອົາ ນັບເບິ່ງເດີ ນັບນຳເດີ. 6 8 10 12 14 16 18. 4 6 8 18 2 4 6 17 17. ແປດ. ແມ່ນບໍ່? 20. 18 ເນາະ 20. ໂອ້ ແດງເດືອດຢູ່ໄກໆພຸ້ນພີ່ນ້ອງເອີຍ. ແດງເດືອດໄດ໋ ເອົາເບິ່ງເລີຍ. ໂດຍ ດີຢູ່ເນາະ. ໝູ່ບ້ານນີ້ມີແຕ່ແດງເດືອດເດີພີ່ນ້ອງເດີເນາະ. ແດງເດືອດຂອງເຮົາກໍຄື ເຮົາເວົ້າໄດ້ທີ່ເນາະລຸງເນາະ ເປັນເດັກນ້ອຍເນາະ. ນ້ອຍເປືອຍກາຍ. ນ້ອຍເປືອຍກາຍ. ທາງອ້າຍເພິ່ນ ຂາເພິ່ນເປັນແນວນັ້ນເນາະ ອ້າຍເພິ່ນຜູ້ອ້າຍສົ້ງແດງເພິ່ນ. ໃໝ່ແລ້ວ. ຍັບພໍ ຍັບກ່ອນເຈົ້ານະ. ບໍ່ເຮັດກໍຢ່າ ດຽວເດັກນ້ອຍມັນເຮັດ. ນັບ ຄ່ອຍນັບ ຄ່ອຍນັບໄປ. ໄມ້ສອງລາຍການໜຶ່ງຂະໜາດນີ້ເດ້ພີ່ນ້ອງ. ອັນນີ້ໄມ້ ໄມ້ແປ້ນກັບໄມ້ 48 ໄມ້ 48 ກັບ 5 ຄູນ 10. ບໍ່ 5 ຄູນ 10 ຍັງບໍ່ມາ ມາເດ້. ອັນນີ້ມີແຕ່ 48 ເນາະ. 48 ກັບໄມ້ແປ້ນຢ່າງດຽວ. ຂອງນ້ອງເພິ່ນເບິດເລີຍເດ້ເນາະລຸງ ແມ່ນບໍ່? ແມ່ນ. ໂຍນໂລດ ໂຍນໂລດ ປ້ຳ ປ້ຳ ເອີຍເຢີ ເນາະ ມີທາງນ້ອງທິງກັບນ້ອງອາທິງກັບອາທາງ ອ້າຍຂອງນ້ອງອັນນີ້ເພິ່ນ ໂອ້ໂຕ ໂອ້ ປຽກບໍ່ໄດ້ທາງໜ້າ. ໂອ້ຍ ຜູ້ສາວຂາເລາະຕົວນີ້ເນາະ. ດັນພີ່ນ້ອງເອີຍ. ເດັກແວ່ນ ເດັກແວ່ນ ພີ່ນ້ອງເອີຍ. ອຶບ ຢ້ຽມ. ອໍ ໂຕເພິ່ນຊິຂົນຂຶ້ນເທິງອີກເດ້ນີ້ພີ່ນ້ອງເອີຍ. ຈັ່ງໃດລະບາດນີ້ເນາະ ໃຫ້ມັນແດດກ່ອນ ປະໄວ້ນີ້ກ່ອນ. ໂດຍ. 10 ໂຕມັນໜ້ອຍ. ເຮັດ ຢາກອອກໄປຊ່ອຍນ້ອງເພິ່ນຢູ່ພີ່ນ້ອງເນາະ ແຕ່ວ່າຝົນຕົກໜັກຫຼາຍ ເສື້ອຜ້າບໍ່ມີປ່ຽນແລ້ວພີ່ນ້ອງເນາະ ມີແຕ່ເສື້ອຜ້າປຽກຝົນແຕ່ລະມື້ແຕ່ລະເວັນນະ ປະໄວ້ໃນລົດກະຮູດຊິບໄວ້ຄັກບໍ່ຄັກ ຍັງມີກິ່ນອັບອອກມາ. ຕາກກະຕາກບໍ່ໄດ້ ມັນບໍ່ມີແດດເລີຍ. ນັບຢູ່ແຕ່ວ່າເນາະລຸງເນາະ. ນັບເດີ ເທົ່າໃດແຫຼະ? ປຶບ ງາມຢູ່ ງາມ ເສັ້ນງາມເນາະ. ນ້ອງລັນເພິ່ນຢູ່ເຮືອນພຸ້ນ ມາເບິ່ງນຳບໍ່ໄດ້ແຫຼະ ຝົນຕົກພີ່ນ້ອງເອີຍ. ນັ້ນເດ້ ນ້ອງເພິ່ນເອົາຄັນຈ້ອງມາແລ້ວນະ. ໂຕ ມາແລ້ວພີ່ນ້ອງ ຜູ້ ທາງນ້ອງລັງເພິ່ນ. ຕູ້ພໍ່ນັບນຳເດີ. ເບິ່ງໄດ້ພະລາດໄດ້ ຍິ້ມມາແຕ່ໄກເລີຍພີ່ນ້ອງເນາະ. ແຫ້ງເຂົ້າບາດນີ້. ອໍ ສົ່ງລາວກໍປຽກມາເລີຍເນາະ. ມາພີ້ ມາລະ ມາເຂົ້າມາຫົ່ມພີ້ມາ ພີ້ ມາເທິງລົດພີ້ມາ. ຢືນນຳພໍ່ເຈົ້ານີ້. ມາຢືນຂ້າງພໍ່ເຈົ້າມາ ມາຢືນຂ້າງພໍ່ເຈົ້າມາ. ສະບາຍດີເນາະ. ເອີຍເນາະ. ໂອ້ຍ ຝົນຈະຕົກແລ້ວເນາະ ພີ່ນ້ອງເນາະ. ແລ້ວກັນບາດນີ້ ໄດ້ແຕ່ຮອດແຕ່ນີ້ເດີ. ເອົາມາຮອດແຕ່ນີ້ເດີ ໄມ້ນີ້ ມື້ແລງມານອນເຝົ້າເດີ ຢ້ານຄົນລັກ. ຄົນຊິບໍ່ລັກບໍ່ມື້ແລງ? ບໍ່ມີຄົນລັກບໍ່? ເອົາລະ ໃຫ້ປ້າລຸງເພິ່ນຟັງສຽງນຳແດ່ເນາະ ຄວາມຮູ້ສຶກນ້ອງເພິ່ນຊິອະທິບາຍອອກມາເປັນຄຳເວົ້າແນວໃດເນາະ. ມື້ວານນີ້ກໍຍັງວ່າມີເສົາ ມື້ກ່ອນເນາະ ມີເສົາເນາະ ມື້ນີ້ມີໄມ້ ບາດນີ້ນັບບໍ່ໄດ້ເລີຍບາດນີ້ ມືດຕຶບເລີຍບາດນີ້ ພີ່ນ້ອງເອີຍ. ລົງປາກນັ້ນກ່ອນ ໄປນຳ. ເປັນໃດນ້ອງລັງ ງາມບໍ່ໄມ້? ງາມ. ງາມເນາະ. ນ້ອງລັງ ໜຶ່ງ ສອງ ຍິ້ມ ຍິ້ມຈັກບາດໜຶ່ງຢູ່. ອັນຕະວາເນາະ. ເຮົາຍິ້ມບໍ່ໄດ້ ຍິ້ມບໍ່ຄ່ອຍເປັນ. ເດີ ໜຶ່ງ ສອງ. ຍິ້ມ ມາຍິ້ມ. ເນາະ ຫຍອກນ້ອງເພິ່ນ ນ້ອງເພິ່ນຫົວ ພີ່ນ້ອງເນາະ. ນ້ອງເພິ່ນກໍຍິ້ມກຸ້ມໆຢູ່ເນາະ ບໍ່ກ້າຍິ້ມແຮງ. ປຽກເລີຍບາດນີ້. ເອົາ ໃຄຢູ່ດອກ ນ້ອງອ້າຍເພິ່ນສອງຄົນມັນສຸດຍອດຢູ່ພີ່ນ້ອງເນາະ. ຄົນທາງນີ້ນີ້ ຄັນວ່າເຮັດກໍເຮັດ ຜູ້ເຮັດກໍເຮັດ ຖືວ່າເໜືອເກີນຄາດພີ່ນ້ອງ ຜູ້ບໍ່ເຮັດກໍບໍ່ເຮັດອີ່ຫຼີໄດ໋ ກໍບໍ່ໄດ້ຕັ້ງເວົ້າພີ່ນ້ອງເນາະ. ຫຼືວ່າເຮົາເຫັນໃນອີກມຸມມອງໜຶ່ງບໍ່ເນາະ ຫຼືແນວໃດ? ອຶບ ໂອ້ຍ ຈຸມັນຕັດນຳກັນ. ເອົ້າ ຝົນຕົກຈັ່ງຊີ້ ຄືວ່າເຮືອນຳກັນເສີຍ. ໄດ້ບໍ່? ອັນນີ້ ຫຼຸດ ມັນຫຼຸດ ຫຼຸດແລ້ວ ຫຼຸດແລ້ວ ຫຼຸດແລ້ວ. ໂອ້ ເອີ ດູດກັນ. ເອີ ໄດ້ແລ້ວ. ເອີ ເນາະ ໂຕ ມາແລ້ວ ໄອ້ຫົວງອກມາຊ່ອຍ. ອ້າຍເພິ່ນລົງມາຊ່ອຍ. ໄອ້ຫົວງອກບໍ່? ແມ່ນ. ໂອ້ ລາວຍັງໜຸ່ມເນາະ ແຕ່ສີຜົມລາວນີ້ອັນນັ້ນຊິເນາະ ເນາະ ເພິ່ນໃສ່ໝວກແລ້ວເພິ່ນຄືໜຸ່ມເນາະ. ເອີ ເນາະ ໂອ້ ຝົນຟ້າກະໜ່ຳຫວັ່ນໄຫວອີ່ຫຼີດອກພີ່ນ້ອງເອີຍ ມື້ນີ້ເນາະ ໄມ້ພ້ອມ ໄມ້ພ້ອມ ຟ້າພ້ອມຝົນ. ເອີບ ໂອ້ ກ້າມເປັນມັດໆເນາະ ພໍ່ຫົວງອກນີ້ເນາະ. ເດີ ເບິ່ງເດີ. ເອົາ ພີ່ນ້ອງເນາະ ຖ່າຍຄລິບຖ່າຍຫຍັງຍາມມັນຟ້າຍາມຝົນນີ້ກໍລຳບາກແດ່ເນາະ. ສຳລັບວ່າຄົນນີ້ກໍບໍ່ເປັນຫຍັງພີ່ນ້ອງ ແຕ່ວ່າຖ່າຍຄລິບນີ້ບໍ່ຢ້ານຟ້າຢ້ານຝົນດອກ ຢ້ານແຕ່ອຸປະກອນຖ່າຍຄລິບເຮົານີ້ແຫຼະພີ່ນ້ອງເນາະ ໄມບໍ່ ໂທລະສັບບໍ່ຊີ້ນະເນາະ. ສ່ວນມາກກໍຊິເປັນແຕ່ພວກນີ້. ເອີ ຖິ້ມລົງຫັ້ນແຫຼະກ່ອນ ມັນຕ້ອງແບບນີ້ໄດ໋ພີ່ນ້ອງເອີຍ ມັນຂຶ້ນບໍ່ໄດ້ເນາະ ຂໍໂທດຂໍອະໄພຫຼາຍ ຕ້ອງໃຫ້ທາງນ້ອງເພິ່ນຂົນຂຶ້ນມື້ເລັກໆ ມື້ນ້ອຍໆ ເອົາຂຶ້ນ ເອົາມາພີ້ເລີຍເນາະ ມາຝັ່ງນີ້ເລີຍ ໄມ້ທີແປດ. ເອີບ ເປັນໄງນ້ອງລັງ ຫຼາຍບໍ່? ຫຼາຍ. ຍັງຊິມີມາອີກເດີ. ໂດຍ. ອັນນີ້ສ່ຳນີ້ຍັງໜ້ອຍນີ້ ຍັງຊິມີມາອີກເດີ. ອຶບ ທາງລຸງເພິ່ນວ່າເພິ່ນຊິມາສອງລອບບໍ່ລຸງ? ແມ່ນ ມື້ອື່ນ. ໂດຍ. ອີກມື້ອື່ນ. ອີກມື້ອື່ນເພິ່ນຊິມາອີກພີ່ນ້ອງເນາະ. ມື້ອື່ນມາອີກ. ໜ້າຊິນ້ອຍກວ່ານີ້ຢູ່ບໍ່? ອາດຈະນ້ອຍກວ່ານີ້ມື້ອື່ນ ເພາະວ່າມີ ໂດຍ ໄມ້ 5 ຄູນ 10. 5 ຄູນ 10 ໂດຍ. 45 ໂຕ. ໂອ້ 5 ຄູນ 10 45 ໂຕ. ແມ່ນ. ງານໜັກຕິມື້ອື່ນນີ້. ໄມ້ 5 ຄູນ 15 ໂດຍ ໂຕ ມີສອງຢ່າງຫັ້ນແຫຼະ. ໂດຍ. ໜ້ອຍກວ່ານີ້ຢູ່. ເປັນຈັ່ງໃດພໍ່ ຮອດພໍຢູ່ບໍ່? ຈັກອັນ? ຈັກເສັ້ນ? ລືມ. ເອົ້າ ເປັນຫຍັງນີ້? ມາແຕ່ນີ້ ປະຕູນເນາະ. ຮະ? ປະຕູນ. ໂອ້ຍເນາະ ປະຕູນ ຂ້ອຍຄິດວ່າແຕ່ແມ່ນແຕ່ແມ່ຂາວເນາະ. ສະບາຍດີເຈົ້າ. ນັບໃໝ່ເດີ. ເອີ. ຄົບຢູ່ດອກພີ່ນ້ອງ ທາງອ້າຍເພິ່ນເອົາມາໃຫ້ແຕ່ເກົ່າ ບໍ່ໄດ້ຍາກດອກເນາະ. ພຸ້ນ ທາງນັ້ນມາພີ່ນ້ອງເນາະ. ອຶບ ຟັງເດີ ແປ້ນນັ້ນ ແປ້ນ 50 ແຜ່ນເດີ. ເອົາລະ ເອົາອັນໃຫ້ມັນວິດທາງລົດເພິ່ນຂຶ້ນລົງກະພໍແລ້ວພີ່ນ້ອງເນາະ. ມີຢູ່ພີ່ນ້ອງເນາະ ທາງອັນລົດໃຫຍ່ເພິ່ນສັນຈອນຂຶ້ນໄປມາກໍໄດ້. ອຶບ ມາພ້ອມຟ້າພ້ອມຝົນແບບນີ້ກໍ ນ້ອງເອົາບັງກ້ວຍ ນ້ອງ ນ້ອງ ພໍ່ເພິ່ນຍົກໜັກບໍ່ໄດ້ເນາະ ເພິ່ນວ່າເພິ່ນເປັນໂລກຫຍັງກໍ ຈັກຈັ່ງວ່າ ລາວກໍບໍ່ຮູ້ຄືກັນ ມີແຕ່ວ່າເມື່ອຍ ເມື່ອຍຢ່າງດຽວ. ເຈັບຕັບຄົນໜຶ່ງເນາະ ຫິວແຮງກ້ານນີ້ພີ່ນ້ອງເນາະ. ເຕ້ ນ້ອງ ອັນນັ້ນໄປເປົ່າເຕ້. ຍໍກັນສູງເລີຍໄດ໋ ກ້ອງແດງເດືອດໄດ໋ທາງນັ້ນ. ຄ່ອຍເດີ ຄ່ອຍເດີ ຝົນຕົກຖະໜົນລື່ນ. ນ້ອງລັງ ດີໃຈບໍ່? ນ້ອຍ ດີໃຈບໍ່? ຍິ້ມຫວານໃຫ້ປ້າລຸງເພິ່ນແດ່. ເອີ ເນາະ ເອົາເນາະ ກະເຫັນນ້ອງເພິ່ນຍິ້ມກະດີໃຈນຳພີ່ນ້ອງເນາະ. ໄດ້ສານຝັນໃຫ້ນ້ອງເພິ່ນແລ້ວພີ່ນ້ອງເນາະ. ລະວັງເດີ ມັນເຈີນເດີ ມັນເຈີນ ສັບຕີນເດີ ສັບຕີນເດີ. ເອົາພີ່ນ້ອງເນາະ ກະໄມ້ກະມາແລ້ວພີ່ນ້ອງເນາະ ກະປະມານນີ້. ມີແຕ່ວ່າ ທັບຕີນເດີ ມັນທັບຕີນເດີ. ອັນນີ້ເປັນທາງລຸງຈັນເພິ່ນພີ່ນ້ອງເນາະ ຮັບຈົບໄມ້ເນາະລຸງເນາະ. ແມ່ນ. ໂອ້ຍເນາະ ດີອົກດີໃຈແທນນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນນຳເນາະ. ເອົາ ພີ່ນ້ອງເອີຍເນາະ ລະວັງມັນເຈື່ອນນະນ້ອງເອີຍ. ຄ່ອຍເດີ ຄ່ອຍເດີ. ມັນສູງໂພດ ຢ້ານມັນທັບແຂ້ງທັບຫຍັງເດ້. ເນາະ. ມັນເຈື່ອນສະດຸຍໄປໃສ່ຫັ້ນ ໂອ້ຍ. ສະດຸຍກຶກໂລດຕິ. ໄປ ນ້ອງຮັງ ນ້ອງລັງ ອ້າຍຊິຂໍຕົວລ່ຳລາແລ້ວເດີ ຄລິບນີ້ເດີເນາະ. ຝົນຟ້າຊົນລະປະທານກະມາພ້ອມໄມ້ພີ່ນ້ອງເນາະ. ເອົາ ສຳລັບຄລິບນີ້ໄປແລ້ວເນາະ. ສະບາຍດີເຈົ້າເນາະ. ດີໃຈເນາະ. ໂດຍ. ດີໃຈໄດ້ຍິ້ມຫວານແມ່. ໂດຍ. ມາ ເອົາໄມ້ນະບ່າວມາບັດນີ້. ນຶກວ່າໄວລຸ້ນມາແຕ່ໃສ ເນາະ. ໜ້າເພິ່ນນີ້ບໍ່ໄດ້ລາ ບໍ່ໄດ້ລົງອີ່ຫຼີນີ້ເນາະ. ໂອ້ ເວົ້າຕົວະຊື່ນະວ່າ 50 ປີ ບໍ່ແມ່ນນີ້. ຫາກັນ 30 ນີ້ໄປຈັກ. ແທ້ລາວວ່າເນາະ. ເອົາ ພີ່ນ້ອງເນາະ ໄປແລ້ວພີ່ນ້ອງ ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເຈົ້າ.